ອ້ ບ່າວເຜີຍມາຮອດເຮືອນພໍ່ໃຫຍ່ພອນ ແຕ່ວ່າບໍ່ພໍ້ລາວເນາະ ບ່າວສິນເນາະ. ໂອ້ ເປັນຕາຢ້ານຮັກອີ່ຫຼີ. ເພິ່ນນີ້ຢູ່ຄົນດຽວບໍ່ ບ່າວສິນ? ເອົາ ລາວຊິຂໍລາຍງານເດີ. ສະບາຍດີທ່ານຜູ້ຊົມ ມື້ນີ້ເຮົາຊິພາບ່າວເຜີຍມາຢ້ຽມຢາມເຮືອນພໍ່ເຖົ້າພອນ ບ້ານຫຼັກ 14. ພໍ່ເຖົ້າພອນຄົນນີ້ ພີ່ນ້ອງອາດຈະຮູ້ ລາວມັກຍ່າງແຕ່ຫຼັກ 14 ໄປຫຼັກ 10 ໄປສານຜ້າກະແຕ ຮັບຈ້າງສານຜ້າກະແຕເນາະ. ຕອນແລງກໍຍ່າງມາ ຕອນເຊົ້າກໍຍ່າງໄປ ລາວຍ່າງມານີ້ບໍ່ຕ່ຳກວ່າ 20 ປີ. ໂອ້ ລູກເຕົ້າບໍ່ຈັກ ພີ່ນ້ອງໄປບໍ່ຈັກ ແລ້ວເຮົາມາເບິ່ງບ່ອນນອນລາວ ເຮືອນລາວນີ້ ເຮົາບໍ່ເຫັນລາວເນາະ. ບໍ່ເຫັນລາວ ລາວ ໂອ້ ສົງໄສຍ່າງໄປ ສົງໄສເພິ່ນໄປຍ່າງ ເບິ່ງ ສານກະຕີເນາະ. ບ່ອນນອນລາວ ເບິ່ງ. ໂອ້ ເປັນຕາຢ້ານຕົກ. ອໍ ບ່ອນນອນ. ໂອ້ ລາວຕາກຢາບໍ່? ບໍ່ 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 ເຂົ້າໄປເບິ່ງ. ອໍ ບ່ອນນອນ. ເອົາເດີພີ່ນ້ອງ ໄປເບິ່ງ ໄປເບິ່ງຂອງກິນເພິ່ນໃນພາເຂົ້າເພິ່ນ. ບໍ່ ບໍ່ ບໍ່ເຂົ້າໄປດອກ ບ່າວສິນ ຄືຢ່າງລາວ ບັດພອນລາວຈັ່ງນັ້ນ. ນີ້ຂອງຢູ່ຂອງກິນເພິ່ນ. ໂອ້ ບໍ່ຄິດວ່າຊິມີຄົນທຸກຂະໜາດນີ້ເນາະ. ໂອ້ ມັນນອນ ພິລຶກອີ່ຫຼີເວີຍ. ມັນນອນ ຕອນສົງໄສຢາເພິ່ນເມືອ. ລາວຍ່າງມານີ້ບໍ່ຕ່ຳກວ່າ 20 ປີ. ໂອ້ ເພາະວ່າສິລິຄອນມາເອົາເມຍຢູ່ບ້ານຫຼັກ 12 ນີ້ 13 ປີ. ເຫັນລາວຍ່າງແລ້ວ ກໍສະແດງວ່າບໍ່ຕ່ຳກວ່າ 20 ປີ ລາວຍ່າງແຕ່ຫຼັກ 14 ໄປຫຼັກ 10 ໄປສານຜ້າກະແຕ. ຍ່າງໄປຍ່າງມາ ລູກເຕົ້ານີ້ບໍ່ມີນະ ຕາມຖາມລູກບໍ່ມີຈັກຄົນ ແລ້ວມີແຕ່ພີ່ນ້ອງອາດຈະມີຢູ່ ແຕ່ວ່າລາວຢູ່ຜູ້ດຽວມາຈັ່ງຊີ້ ບໍ່ຕ່ຳກວ່າ 20 ປີ. ໂອ້ ນີ້ບໍ່ເຫັນເພິ່ນ ໜ້າຈະ ດີເນາະ. ຈະຍ່າງໄປສານຜ້າກະແຕຢູ່ຫຼັກ 10. ສະພາບເຮືອນຊານລາວ ໂອ້ ຢູ່ຜູ້ດຽວເນາະ ບ່າວສິນເນາະ. ໄຟຟ້າມີບໍ່? ລອງເປີດ ໄຟຟ້າມີບໍ່? ໜ້າຈະມີຢູ່ ຄົນ ມີ ເຮືອນໃກ້ເຮືອນຄຽງເນາະ ມາຕໍ່ໃຫ້. ບໍ່ໄດ້ເນາະ ໄຟຟ້າເປີດ ບໍ່ໄດ້ເນາະ. ຢ່າງ ບ່າວສິນ ເຮັດ ໂອ້ ບ່ອນຢູ່ບ່ອນນອນເພິ່ນ. ໂອ້ ຈັບຕົວຖີບເລີຍ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ ບ່ອນນອນລາວເນາະ. ເປັນເຮືອນຂອງພໍ່ເຖົ້າພອນນີ້ເດີພີ່ນ້ອງເດີ. ຕອນເປັນຢາລາວ ບາດນີ້ຈຶ່ງມາຫາລາວ. ໂອເຄ ໂອເຄ ນີ້ຈະເບິ່ງບ່ອນນອນລາວ.